ມັນກໍມາຂໍໃຫ້ຄູບາບິນທະບາດນີ້ແຫຼະ ມັນມາໂຕນີ້ແຫຼະ ມັນມາຂໍທານນີ້ແຫຼະ ມັນມາຄວບຄຸມຄົນຂອງມັນ ມັນມາສັ່ງການພີ່ນ້ອງ ມັນຊິຂັດຂວາງ ມັນຂັດຂວາງບໍ່ໄດ້ ມັນຊິມາຂັດຂວາງເລື່ອງທຸງຊ້າງສາມຫົວໃນວັດເທບບັນດົນນີ້ ມັນກໍຂັດຂວາງບໍ່ໄດ້ ເພາະມັນບໍ່ມີສິດ ບັກທູດບໍ່ມີສິດ ເຫັນບໍ່? ມັນບໍ່ມີສິດ ມັນບໍ່ກ້າມາໃນງານເຟສຕິວັນ ມັນບໍ່ກ້າມາ ມັນງຽບ ມັນມິດ ມັນບໍ່ເຮັດ. ຄັນທູດມາ ຂ້າພະເຈົ້າຕ້ອງເຫັນໂລດ ຂ້າພະເຈົ້າເລາະຢູ່ບໍ່ເຫັນ ເຫັນແຕ່ບັກໜ້າແຫຼມຫັ້ນລະ ເທົ່ານັ້ນແຫຼະ ເຫັນແຕ່ບັກໜ້າມຶນນັ້ນແຫຼະ ແຕ່ບໍ່ເຫັນດອກບັກທູດນະ ບໍ່ມີ. ມັນມາໃນງານນີ້ ມັນກໍມາເຄົາລົບທຸງຊ້າງສາມຫົວ ເທົ່ານັ້ນແຫຼະ ມັນເຄົາລົບທຸງຊ້າງສາມຫົວ ມັນມາໃນງານນີ້ນະ. ເຫັນຢູເຄຣນຖະຫຼົ່ມໂຮງງານນ້ຳມັນຣັດເຊຍວອດວາຍໝົດ ແມ່ນ ອັນນັ້ນແມ່ນເດີ. ນັ້ນແຫຼະພີ່ນ້ອງ ຄວາມສາມັກຄີເປັນເລີດ ເພິ່ນວ່າ ຄວາມສາມັກຄີເປັນເລີດ ຄົນລາວນີ້ ສະບາຍດີແທນ. ຖ້າວ່າພວກເຮົາມີຄວາມສາມັກຄີເປັນເລີດ ແລະ ມີຄວາມເຂົ້າໃຈ ລູກຫຼານທີ່ເກີດໃໝ່ໃຫຍ່ລຸນໃນຕ່າງປະເທດນີ້ ຕ້ອງສຶກສາວ່າເປັນຫຍັງເຮົາຈັ່ງໄດ້ມາຕ່າງປະເທດ ມັນສາເຫດໃດພໍ່ແມ່ເຮົາຈັ່ງມາ. ອັນຜູ້ເປັນພໍ່ເປັນແມ່ກໍເວົ້າແດ່ ບອກແດ່ ອັນນີ້ພໍ່ແມ່ກໍບໍ່ມີຮາກບໍ່ມີເອັນ ໂອ້ຍ ເປັນຕາສົມເພດເວທະນາຄົນຄິດນີ້. ເພິ່ນກໍວ່າເພິ່ນຜູ້ໜຶ່ງໃດ ເມືອເມືອງລາວເຂົາຍ້ອງເຂົາຍໍ ເຂົາຕົວະເຂົາຫຼອກ ເພິ່ນກໍເຊື່ອ ຕາຍຍ້ອນເຂົາຕົວະເຂົາຫຼອກນີ້ແຫຼະ. ມາຢູ່ນີ້ເຂົາກໍຊິມາຊັກໃຍປັ່ນປ່ວນ ເພິ່ນກໍຟັງໄປເຂົາອີກ ຟັງເຂົາອີກ. ອັນນີ້ແຫຼະພີ່ນ້ອງ ຢາກຮັບໃຊ້ເຂົາອີກໄດ໋ ບາງຄົນໄດ໋ ອອກໜ້າອອກຕາມາຢາກຮັບໃຊ້ເຂົາໄດ໋. ຂ້າພະເຈົ້າກໍເຫັນ ເຫັນຢູ່ດອກ ຜູ້ໃດເຮັດຫຍັງກໍໄດ້ ແມ່ນບໍ່ລະ? ອັນນີ້ແຫຼະ ດັ່ງນັ້ນພີ່ນ້ອງ ຄົນລາວເຮົານີ້ຕ້ອງມີໃຈເດີ ຄັນຢາກໄດ້ປະຊາທິປະໄຕນະ ຕ້ອງຮູ້ຈັກຫຼັກການປະຊາທິປະໄຕ. ປະຊາທິປະໄຕມັນດີກັບທຸກຄົນ ມັນຍຸຕິທຳກັບທຸກຄົນ ເຫັນບໍ່ລະ? ຢູ່ໃສກໍຕາມ ຖ້າເຮົາຢູ່ເປັນນະ ເຮົາຮັກສາເສລີພາບ ແລະ ປະຊາທິປະໄຕນີ້ດີທີ່ສຸດ. ຢູ່ໃນຕ່າງປະເທດຄືກັນ ຊິຢູ່ໃນລາວຄືກັນ ຖ້າເຮົາມີລະບົບປະຊາທິປະໄຕນີ້ ຄົນລາວກໍຈະສະດວກສະບາຍຂຶ້ນ. ແລະ ເປັນຫຍັງເຮົາຊິໄປໜູນລະບອບຜະເດັດການ? ລະບອບຜະເດັດການມັນບໍ່ມີໂຮງຮຽນ ມັນບໍ່ມີໂຮງໝໍ ກໍຄວາມຜິດຂອງມັນ ບໍ່ແມ່ນຄວາມຜິດຂອງເຮົາ. ຈະໄປຊ່ອຍມັນ ມັນກໍບໍ່ໄດ້ຫຍັງດີຂຶ້ນ. ສະບາຍດີມົນ ມັນມີຫຍັງປ່ຽນແປງແຫຼະ? ບໍ່ມີ ມັນບໍ່ໄດ້ຫຍັງ. ອັນນີ້ແຫຼະ ຢາກໃຫ້ພີ່ນ້ອງເຮົານັ້ນ ຊ່ວຍກັນຟື້ນຫູຟື້ນຕາ ເປັນຫູເປັນຕາຂຶ້ນມາໃໝ່ເດີ. ຂ້າພະເຈົ້າໄດ້ຍິນຂ່າວວ່າພີ່ນ້ອງທາງອາເມລິກາ ຝ່າຍທະຫານເກົ່າ ຝ່າຍຫຍັງ ພວກເຈົ້ານາຍເກົ່າທີ່ກ່ອນນັ້ນນະ ເພິ່ນກໍຟັງຂ້າພະເຈົ້າ ເພິ່ນກໍຖາມຫາຂ້າພະເຈົ້າຢູ່. ກໍຂອບອົກຂອບໃຈຫຼາຍໆເດີ ລຸ້ນອ້າຍລຸ້ນພີ່ເດີ ລຸ້ນປ້າລຸ້ນລຸງເດີ ຢ່າລືມ ແລະ ໃຫ້ບອກຕໍ່ໆກັນໄປ ເຊັ່ນລູກເຊັ່ນຫຼານ. ຂ້າພະເຈົ້ານີ້ຢືນຢັດຢູ່ແລ້ວໃນຫຼັກນີ້ນະ ຂ້າພະເຈົ້າບໍ່ປະບໍ່ຖິ້ມໃນເລື່ອງເສລີພາບ ແລະ ປະຊາທິປະໄຕ ແລະ ຫຼັກການຄວາມຍຸຕິທຳ ຄວາມເປັນອົບພະຍົບ ນີ້ແຫຼະ. ດັ່ງນັ້ນ ຂ້າພະເຈົ້າຈະຢືນຢູ່ໃນຈຸດນີ້ ຂ້າພະເຈົ້າຈະບໍ່ປ່ຽນ ຂ້າພະເຈົ້າຈະບໍ່ຫາຜົນປະໂຫຍດສ່ວນຕົວແບບຄືເຂົາເຮັດນັ້ນນະ ເອົາແຕ່ໜ້າ ເອົາແຕ່ຕາ ແລະ ທາງໃນບໍ່ມີຫຍັງເບິດ ມີແຕ່ຄວາມຫຼອກລວງຫັ້ນນະ ບໍ່ເອົາ ອັນນັ້ນນະ ເອົາຄວາມຈິງໃຈ ຂ້າພະເຈົ້າຕ້ອງການຄວາມຈິງໃຈເນາະ. ຂໍຄວາມຮ່ວມໄມ້ຮ່ວມມືຈາກທຸກຄົນ ແລະກໍຂໍວິງວອນຈາກທຸກຄົນເດີ ຄວາມເຂົ້າໃຈ ຄວາມໃສ່ໃຈນີ້ນະ FC ທຸກທ່ານທີ່ຟັງຢູ່ທົ່ວໂລກນີ້ ກະສະໜັບສະໜູນໃຫ້ລາວເຮົານີ້ມີປະຊາທິປະໄຕ ມີເສລີພາບ ແລະ ຄົນລາວຈັ່ງຊິມີຢູ່ດີກິນດີຂຶ້ນມາ. ຖ້າເປັນຜະເດັດການນີ້ກໍເປັນແບບນີ້ແຫຼະ ຜະເດັດການຄອງເມືອງມາ 50 ປີ ແລະ ປະເທດລາວນີ້ຕ້ອງຂາຍເບິດ ໄປເປັນໜີ້ເປັນສິນ ໃຫ້ຕ່າງຊາດມາກົກກວນກໍ່ກິນໃນເມືອງລາວນັ້ນແຫຼະ ຜົນປະໂຫຍດລາວນີ້ຫາຍໄປເບິດ ທັງໆທີ່ປະເທດເຮົານີ້ອຸດົມສົມບູນຮັ່ງມີ ແຕ່ວ່າເຮົາບໍ່ໄດ້ໃຊ້ປະໂຫຍດ ຕ່າງຊາດມາຄຸກຄາມເບິດ. ການຄຸກຄາມຈາກຫວຽດນາມ ຈາກຈີນ ຈາກໂຊວຽດນີ້ ເຮົາເສຍຫາຍຫຼາຍທີ່ສຸດພີ່ນ້ອງ. ຄຸກຄາມທາງຈິດໃຈ ຄຸກຄາມທາງການເມືອງ ກົດຂີ່ຂົ່ມເຫງມາຈາກນີ້ເບິດ. ແມ່ນໃຜເຮັດອັນນີ້ນະ? ກໍແມ່ນກຸ່ມບັກທອງລຸນ ບັກສອນໄຊ ພວກບັກໄຊສົມພອນ ພ ວກບັກໄກສອນ ພົມວິຫານນີ້ແຫຼະພີ່ນ້ອງ ເຮັດນະ ແມ່ນພວກນີ້ທຳລາຍນະ. ແລະພວກຄົນຂອງມັນມາຢູ່ນີ້ນະ ມັນກະແຊກແຊງເຂົ້າມາຢູ່ນີ້ພີ່ນ້ອງ. ອັນນັ້ນ ຄົນລາວເຮົານີ້ກໍໄປເປັນໃຈເຂົາ ໄປເຊື່ອເຂົາ ໄປຟັງເຂົາ ໄປຮັບໃຊ້ເຂົາ ກໍຄິດເອົາແຫຼະ ເຮົາເສຍຊາດເສຍບ້ານເສຍເມືອງເປັນແນວໃດລະ? ຄິດເອົາເດີພີ່ນ້ອງ ໃຫ້ພີ່ນ້ອງຄິດເອົາ. ແລະພວກເຮົາຄິດແນວໃດວ່າເຮົາຊິບໍ່ອັນນັ້ນນີ້ນະ ວ່າເຮົາຊິບໍ່ມີຫົວໃຈນັ້ນ? ຄັນບໍ່ມີຫົວໃຈກໍຄິດເອົານັ້ນແຫຼະພີ່ນ້ອງ. ຄົນທີ່ບໍ່ມີຫົວໃຈນະ ເປັນແນວໃດກໍຈັ່ງເວົ້າສູ່ກັນຟັງເນາະ. ເຂົານັ້ນມັນໂປຣໄປທາງນັ້ນເດ້ ມັນໂປຣໄປທາງຜະເດັດການ. ເຖິງຈະຢູ່ຮ່ວມສັງຄົມເຮົາກໍຕາມ ແຕ່ເຂົາໄປໂປຣຜະເດັດການ. ເຂົານິຍົມຊົມຊອບໂຈນມານ. ຫົວໃຈເຂົາກໍເປັນມານພີ່ນ້ອງ. ຫົວໃຈເຂົາເປັນມານ, ຈິດໃຈເຂົາເປັນມານ, ສັນດານແນວຄວາມຄິດເຂົາເປັນມານພີ່ນ້ອງ. ເຮົານີ້ຄົນມີຄຸນສິນຄຸນທຳ, ເຮົາຄິດນຳສິນນຳທຳ, ເຮົາເຄົາລົບໃນສິ່ງທີ່ຄວນເຄົາລົບ, ເຮົານັບຖືໃນສິ່ງທີ່ຄວນນັບຖື. ດັ່ງນັ້ນ ເຮົາບໍ່ມີຫົວໃຈບໍ ຄົນລາວເຮົານີ້? ຖ້າເຮົາບໍ່ມີຫົວໃຈ ເຮົາເກີດມານີ້ ມັນແປວ່າແນວໃດ? ຂ້າພະເຈົ້ານີ້ເກີດມາ ຂ້າພະເຈົ້າຝັກໃຝ່ຕັ້ງແຕ່ຄຸນງາມຄວາມດີ, ຝັກໃຝ່ແຕ່ຄວາມຖືກຕ້ອງ, ຝັກໃຝ່ແຕ່ເສລີພາບປະຊາທິປະໄຕ. ຂ້າພະເຈົ້າບໍ່ມັກໃດຜະເດັດການ. ຖ້າຂ້າພະເຈົ້າມັກເປັນຜະເດັດການ, ຂ້າພະເຈົ້າຢູ່ພຸ້ນ ຂ້າພະເຈົ້າກໍໄດ້ເປັນນາຍແບບຜະເດັດການຫັ້ນແຫຼະ. ໄດ້ເປັນແນ່ນອນ 1000% ຂ້າພະເຈົ້າໄດ້ເປັນນາຍ. ເພາະມັນຕ້ອງການຂ້າພະເຈົ້າເດ້. 1973 75 ຫາ 1980 ຂ້າພະເຈົ້າໄດ້ເປັນນາຍແນ່ນອນພີ່ນ້ອງ. ຕອນນັ້ນກໍໄດ້ເປັນນາຍແລ້ວ. ໄດ້ເປັນຮອງຫົວໜ້າພະແນກເລີຍເດ້. ມັນໃຫຍ່ແລ້ວ. ແລ້ວກໍສົ່ງເຂົ້າສູນກາງ, ຂ້າພະເຈົ້າກໍເປັນນາຍແນ່ນອນ. ແຕ່ຂ້າພະເຈົ້າບໍ່ມັກ, ຂ້າພະເຈົ້າບໍ່ຝັກໃຝ່ໃນແບບນັ້ນ. ຂ້າພະເຈົ້າບໍ່ຂາຍໂຕ, ຂ້າພະເຈົ້າບໍ່ຂາຍວິນຍານ, ຂ້າພະເຈົ້າບໍ່ຂາຍຈິດຂອງຄວາມເປັນລາວ ແລະ ຂ້າພະເຈົ້າບໍ່ເຫັນແກ່ໂຕ. ເຫັນບໍ່ລະ? ອັນນີ້ຄືຈຸດຢືນເດ້. ຄົນບໍ່ມີຈຸດຢືນມັນເປັນໄປບໍ່ໄດ້ເດ້. ຂ້າພະເຈົ້າເກີດມານີ້ປັກຫຼັກໂລດ. ຄວາມຊື່ສັດ ຄວາມທ່ຽງທຳ ຂ້າພະເຈົ້າປັກຫຼັກໂລດຢ່າງດຽວໂລດ. ຫາກິນດ້ວຍຄວາມຊື່ສັດ, ຕັດສິນໃຈເຮັດເພື່ອຊາດ ເພື່ອສັງຄົມ ເພື່ອວັດວາສາສະໜາ ດ້ວຍຄວາມຊື່ສັດ, ບໍ່ແມ່ນເພື່ອ ມື້ໜຶ່ງເວົ້າແບບໜຶ່ງ ມື້ໜຶ່ງເວົ້າແບບໜຶ່ງ ປີ້ນລອກແລກຫັ້ນນະ. ຂ້າພະເຈົ້າບໍ່ມັກ. ຄົນບໍ່ມີສັດຈະວາຈາ ຂ້າພະເຈົ້າກໍບໍ່ມັກ. ຊິເປັນໃຜກໍແລ້ວແຕ່ ຂ້າພະເຈົ້າມັກຄົນຊື່ສັດ, ມັກຄົນມີສັດຈະວາຈາ. ຄົນໜ້າໄວ້ຫຼັງຫຼອກ, ຄົນເລ່ຫຼ່ຽມນີ້ ຂ້າພະເຈົ້າບໍ່ມັກ. ອັນນີ້ເວົ້າຄວາມຈິງ, ຮັບບໍ່ໄດ້. ແບບພວກອັນໜ້າໄວ້ຫຼັງຫຼອກ, ພວກຢຽບເຮືອສອງແຄມນີ້ ໂອ້ຍ ຂ້າພະເຈົ້າເບື່ອຫຼາຍແລ້ວ, ໜ່າຍຫຼາຍແລ້ວ. ອັນນີ້ໜ່າຍ, ຂ້າພະເຈົ້າເບື່ອທີ່ສຸດຄົນແບບນີ້ນະ, ປະເພດນີ້ນະພີ່ນ້ອງ. ແນວໃດກໍຕາມ, ເກີດຊາດໃດກໍຢ່າໃຫ້ພໍ້ຄົນປະເພດແບບນັ້ນນະ. ຂ້າພະເຈົ້າຕ້ອງການຄົນຈິງໃຈ, ບໍ່ກິນຫົວໝູ່, ເສຍສະຫຼະ, ມີແຕ່ໃຫ້ໝູ່. ແນວນັ້ນ ເອື້ອເຟື້ອເກື້ອກູນພີ່ນ້ອງ, ບໍ່ກິນປຽບໝູ່. ອັນນີ້ມັນຢູ່ສະບາຍ, ນອນກໍຫຼັບ ກິນກໍແຊບພີ່ນ້ອງ. ນອນຫຼັບກິນແຊບໄດ໋ ອັນນີ້ນະເນາະ. ກໍຫວັງວ່າຊິເຂົ້າໃຈເນາະ ພີ່ນ້ອງເນາະ. ພີ່ນ້ອງທີ່ຕໍ່ສູ້ໃນອາເມລິການີ້ ໃຫ້ຕຸ້ນໂຮມກັນເດີພີ່ນ້ອງເດີ, ໃຫ້ຮັກແພງສາມັກຄີກັນໄວ້ເດີ. ຮັກແພງສາມັກຄີກັນໄວ້. ຄົນລາວໃນມົງເຣຍນຄືກັນ, ຢ່າສູ່ຢຽບເຮືອສອງແຄມເດີ, ຢ່າຊິໜ້າໄວ້ຫຼັງຫຼອກເດີພີ່ນ້ອງເດີ. ຢ່າຊິໜ້າໄວ້ຫຼັງຫຼອກ. ຢ່າຊິເຫັນແກ່ໂຕເດີ. ອັນນີ້ແຫຼະ ຄົນເຮົານີ້ນະ ບາງຄົນນະຄິດເຫັນຕັ້ງແຕ່ໂຕເອງ, ຫຼັກການບໍ່ເອົາ, ຄວາມຖືກຕ້ອງບໍ່ເອົາ, ເອົາແຕ່ໂຕເອງ, ເອົາແຕ່ຄອບຄົວໂຕເອງ. ແບບນັ້ນນະ ມັນເປັນຄົນຕົວຢ່າງບໍ? ມັນເປັນຄົນດີບໍ? ບໍ່ໄດ໋, ຂ້າພະເຈົ້າວ່າບໍ່ແມ່ນໄດ໋. ຂ້າພະເຈົ້ານີ້ຄິດຫຼາຍເດ້, ຄິດນຳຄົນແບບນີ້ນະ, ຄິດວ່າ ໂອ້ ມັນເກີດມາແນວໃດ? ມັນເປັນແນວໃດ? ມັນຈະເປັນຈັ່ງຊີ້ເນາະ. ເອົາຈັ່ງຊີ້ແຫຼະ, ມື້ນີ້ຂ້າພະເຈົ້າຈະບໍ່ເວົ້າຫຼາຍເນາະ, ມາຂ່າວໃຫ້ຟັງເລື່ອງຢູເຄຣນນີ້ ແລ້ວກໍມາເວົ້າເລື່ອງອີຣານນີ້ບາດນີ້. ອີຣານນີ້ອາເມລິກາຖະຫຼົ່ມໜັກ, ຕອບໂຕ້ໄປໜັກ. ແລ້ວຂ່າວສຸດທ້າຍວ່າ ໃນສຸດທ້າຍວ່າອີຣານຂໍເຈລະຈາອີກ, ຂໍຍຸຕິ, ຂໍເປີດຮອร์ມຸສອີກວ່າຊັ້ນ. ເວົ້າໄປມື້ກີ້ນີ້ໄດ໋, ລະມັນແມ່ນແທ້ບໍ່ ວ່າ ໜ້າໄວ້ແມ່ນຄົນ ປ່ຽນຄຳເວົ້າ ປ່ຽນຄວາມເວົ້າແມ່ນແລ້ວ ທັງຫວັງຫຼອກແມ່ນຄົນ ປາກບອກແນວກະລ່ອນ ບ່ອນປິ່ນແມ່ນແລ້ວ. ແນວນັ້ນແຫຼະທ່ານມີບຸນ. ຂ້າພະເຈົ້າຄົບຍາກຄົນປະເພດນັ້ນ. ຂ້າພະເຈົ້າຕ້ອງການຄົນຈິງໃຈ. ເຮັດຫຍັງຕ້ອງເຮັດໂລດ, ເຮັດກໍວ່າເຮັດ, ບໍ່ໄດ້ເຮັດກໍວ່າບໍ່ເຮັດ. ຊື່ສັດ. ອັນນີ້ຂ້າພະເຈົ້າມັກ. ຂ້າພະເຈົ້າບໍ່ກິນປຽບໝູ່. ຄັນວ່າເຮັດນີ້ ຂ້າພະເຈົ້າເຮັດດ້ວຍມື ເຮັດດ້ວຍໃຈໂລດ. ຄັນວ່າບໍ່ເຮັດກໍແມ່ນບໍ່ເຮັດໂລດ, ບໍ່ເອົາກໍບໍ່ເອົາໂລດ. ຄືບໍ່ເອົານຳລາວແດງນີ້. ແສນຊິຍໍສະແນນຄຳໃຫ້ ຂ້າພະເຈົ້າກໍບໍ່ເອົາ. ຍົກຂຶ້ນເປັນພະຍາແຖນ ຂ້າພະເຈົ້າກໍບໍ່ເອົາ. ຍົກຂຶ້ນເປັນນາຍພົນນາຍພັນ ຂ້າພະເຈົ້າກໍບໍ່ຮັບ. ເພາະຂ້າພະເຈົ້າບໍ່ມັກ. ຂ້າພະເຈົ້າບໍ່ມັກໃນທິດສະດີ ແລະ ພຶດຕິກຳ ແລະ ການກະທຳຕໍ່ພໍ່ແມ່ພີ່ນ້ອງປະຊາຊົນ. ຂ້າພະເຈົ້າບໍ່ມັກ. ລັດທິອັນນີ້ ຂ້າພະເຈົ້າເບື່ອໜ່າຍມາແຕ່ຕົ້ນໂລດ. ເປັນລັດທິຫຼອກລວງ, ເປັນລັດທິອຸບາດ, ເປັນລັດທິໃສ່ຄວາມຄົນອື່ນ, ກ່າວຮ້າຍຄົນອື່ນ. ນີ້ ຄົນເຊບັ້ງໄຟ ເພິ່ນວ່າຈັ່ງໃດ? ດີໃຈນຳເດີ. ຂອບໃຈຫຼາຍໆເດີທ່ານເດີ. ນີ້ແຫຼະພີ່ນ້ອງ ອິນຊົງຊີເຢ ເຂົາສັນຍາລະເດ້ 60 ວັນກ່ອນແຂ່ງກິລາໂລກ. ມື້ນີ້ບອກວ່າຂ່າວກໍເປັນຂ່າວແຫຼະ ມັນເປັນຂ່າວ ເຮົາຕິດຕາມເບິ່ງມື້ອື່ນເນາະ. ມື້ນີ້ຂ້າພະເຈົ້າຂໍຢຸດຕິເທົ່ານີ້ກ່ອນ ເພາະວ່າເມື່ອຍ ມື້ວານນີ້ເມື່ອຍຕາກແດດ ເມື່ອຍເຮັດວຽກເນາະ ຊ່ອຍເພິ່ນ ກະຜ່ານພົ້ນໄປດ້ວຍດີ. ເຮົາຈະຮູ້ຈັກຈຳນວນເງິນເທົ່າໃດ ເປັນອັນໃດໄດ້ເທົ່າໃດ ຂ້າພະເຈົ້າໄປແລ້ວກໍຊິຮູ້ດອກເນາະ ມື້ນີ້ເນາະ. ເອົາ ຂອບໃຈຫຼາຍໆເດີ ຂໍໂຈະໄວ້ເທົ່ານີ້ກ່ອນ ພົບກັນໃໝ່ໃນມື້ອື່ນເດີ. ໂຊກດີເບິດທຸກຄົນ ກູດໄນ ລາຕີສະຫວັດ ບາຍບາຍ. ມື້ນີ້ເອົາຈໍ້ໆສັ້ນໆເນາະ. Good night, bonne nuit, au revoir, bon après-midi.